ໃນວັນທີ 27 ກໍລະກົດ 2026 ປກສ ກຸ່ມໜອງບຶກ ໄດ້ສຶກສາອົບຮົມຜູ້ລະເມີດຖິ້ມຂີ້ເຫຍື້ອຊະຊາຍ ຕາມເສັ້ນທາງຫຼວງເຂດບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃຫ້ກຽດເຂົ້າຮ່ວມຂອງທ່ານ ພັນໂທ ຈຳປາທອງ ຈັນທະລາດ ຮອງຫົວໜ້າ ປກສ ກຸ່ມໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຜູ້ລະເມີດຈຳນວນສອງຄົນ ຊື່ທ້າວ ຊາມີມູນ ລານມານ ອາຍຸ 29 ປີ ຖືໜັງສືຜ່ານແດນເລກທີ A09281577 ແລະ ທ້າວ ຊາລິນ ອາລອນ ອາຍຸ 37 ປີ ຖືໜັງສືຜ່ານແດນເລກທີ A07060911 ທັງສອງຄົນກຳມະກອນເຊື້ອຊາດສັນຊາດບັງກະລາເດດ ພັກເຊົາຢູ່ບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕໍ່ກັບຜູ້ລະເມີດ, ທາງ ປກສ ກຸ່ມໜອງບຶກ ໄດ້ປະຕິບັດຄື ສຶກສາອົບຮົມກ່າວເຕືອນພວກກ່ຽວບໍ່ໃຫ້ມາຖິ້ມຂີ້ເຫຍື້ອຊະຊາຍອີກ ແລະ ໃຫ້ພວກກ່ຽວກັບໄປເກັບມ້ຽນຂີ້ເຫຍື້ອທີ່ໄປຖິ້ມຢູ່ຈຸດດັ່ງກ່າວໃຫ້ສະອາດ. ຕໍ່ກັບບັນຫາດັ່ງກ່າວ, ຮຽກຮ້ອງມາຍັງພໍ່ແມ່ປະຊາຊົນໃນສັງຄົມ ຈົ່ງເປັນເຈົ້າການບໍ່ໃຫ້ຖິ້ມ ຫຼື ຈູດຂີ້ເຫຍື້ອຊະຊາຍ, ຄວນຖິ້ມໃນບ່ອນທີ່ພາກສ່ວນກ່ຽວຂ້ອງຈັດສັນໄວ້ ເພື່ອຮັກສາຄວາມສະອາດ, ຮັກສາສິ່ງແວດລ້ອມ, ສຸຂະພາບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຖ້າຫາກພົບເຫັນຜູ້ທີ່ລະເມີດຖິ້ມ ຫຼື ຈູດຂີ້ເຫຍື້ອຊະຊາຍ, ຄວນລາຍງານຕໍ່ເຈົ້າໜ້າທີ່ໂດຍໄວ.